ອື້ອຍມີບັນຫາເລື່ອງສຸຂະພາບ ຫຼັກໆເລີຍກໍຄືເລື່ອງນິ້ວລັອກເນາະ. ນິ້ວລັອກນີ້ເອື້ອຍເປັນມາປະມານ 2 ປີ 2 ປີກວ່າແລ້ວແຫຼະ. ພວກກິນອາຫານເສີມຕົວອື່ນມັນກໍບໍ່ສາມາດທີ່ຈະຊ່ວຍເອື້ອຍເນາະ. ເອື້ອຍກໍເລີຍຊ່ວງຕົ້ນປີ 2019 ເດືອນ 1 ນີ້ແຫຼະ ເອື້ອຍຈື່ວ່າເດືອນ 1 ເນາະ ເອື້ອຍໄປສັກຢາ ເພາະມັນເຈັບແຮງ ເອື້ອຍກໍທົນບໍ່ໄດ້ ເອື້ອຍເລີຍໄປສັກຢາຢູ່ໜອງຄາຍ ຢູ່ໂຮງໝໍໜອງຄາຍ. ເພິ່ນກໍສັກຢາໃສ່ນີ້ແຫຼະ ໃສ່ອັນມື ນິ້ວກາງມືເບື້ອງນີ້ ແລ້ວກໍສັກໃສ່ຂໍ້ ເຈັບບໍ່ເຈັບ ທໍລະມານ ກໍເຮັດໃຫ້ມືເຮົາມຶນ ແລະ ສັກຢາມັນກໍດີມາປະມານ 5 ເດືອນ. ເຈັບຕອນເຮົາຢາກເອົາມືເຮົາໄປຈັບນັ້ນຈັບນີ້ຫັ້ນນະ ເຮົາບໍ່ສາມາດທີ່ຈະໄປເຄື່ອນຍ້າຍມືເຮົາໄດ້ແບບສະດວກສະບາຍ. ຕອນເຮົາກຳປຶບປັບ ດຽວນີ້ຍັງມີບັນຫາໜ້ອຍໜຶ່ງ ນ້ອງເຫັນແລ້ວນີ້ ກຳບໍ່ໄດ້ ຫຼືວ່າເຮົາເອົາມືຂັດກັນຈັ່ງຊີ້. ແຕ່ກີ້ນີ້ຂັດມັນຈະເປັນຈັ່ງຊີ້ຢູ່. ໂດຍ. ເອື້ອຍຈະຂັດແບບນີ້ບໍ່ໄດ້ ຈະກຳ. ໂດຍ. ກໍເລີຍວ່າມີຄົນມາແນະນຳໃຫ້ເອື້ອຍວ່າ ເອື້ອຍມີ ໂດຍ ອາຫານເສີມໂຕວິຕ້າທີ່ເຮັດຈາກປະເທດອາເມລິກາເນາະ. ເຈົ້າ. ແຕ່ເອື້ອຍກໍມາກິນຕົວນີ້ ຄືຂະໜົມອົມ ຄືກູກ້າຫຍັງຂອງເຮົານະ. ແຕ່ເອື້ອຍເລີ່ມກິນ ມັນກິນວັນທີ 15 ເດືອນ 9. ໂດຍ. ກິນໄດ້ມື້ທີ 8 ມືນິ້ວໂປ້ເອື້ອຍເບື້ອງຊ້າຍນີ້ແຫຼະເນາະ ມັນຈະເລີ່ມບໍ່ເຈັບ ແຕ່ມັນກໍຍັງເປັນແບບກຶກໆໆໆຢູ່. ວັນທີ 22 ເນາະ 22 ເດືອນ 10 ຖືວ່ານິ້ວໂປ້ນີ້ດີສົມບູນແບບເນາະ. ເບື້ອງຊ້າຍທີ່ມັນ ຄັນວ່າພາບອັນນັ້ນຈະເຫັນຢູ່ໃນ ມັນເດັ່ນໆ ມັນຈະເປັນຊີ້ ນ້ອງເຫັນແລ້ວ ເຫັນມືແລ້ວແຫຼະ. ໂດຍ. ນະ ນີ້ມັນຈະເປັນຈັ່ງຊີ້ ຕາມປົກກະຕິມືເຮົາມັນກໍຕ້ອງຄ່ອງແຄ້ວຈັ່ງຊີ້ແລ້ວເນາະ. ໂດຍ. ແຕ່ອັນນີ້ມັນຍັງເປັນ ກິນເດືອນປາຍມາ ຖືວ່າ ແລ້ວເປັນມາປະມານຈັກປີ? ເປັນມາປະມານ 2 ປີເຄິ່ງ. 2 ປີເຄິ່ງ. ແມ່ນ ແລະ ເປັນມາ 2 ປີເຄິ່ງ ປະມານເດືອນປາຍໜ້ອຍໜຶ່ງ ແລ້ວມັນດີ ຖືວ່າໄວສົມຄວນ. ແມ່ນ ຖືວ່າໄວ. ແຕ່ຍັງໜ້ອຍໜຶ່ງບໍ່? ຍັງໜ້ອຍໜຶ່ງເນາະ ຍັງໜ້ອຍໜຶ່ງ. ແຕ່ວ່າດຽວນີ້ເນາະ ເອື້ອຍສາມາດບິດຂວດນ້ຳໄດ້ລະ. ແຕ່ກີ້ຊິກິນນ້ຳເອື້ອຍຍັງບໍ່ກ້າບິດ. ເບື້ອງຊ້າຍກໍມີບັນຫາ ເບື້ອງຂວາກໍມີບັນຫາ. ດຽວນີ້ເອື້ອຍບິດຂວດນ້ຳຍັງໄດ້ກິນທຳມະດາ. ນັ້ນຄືສິ່ງໜຶ່ງທີ່ເອື້ອຍພູມໃຈ. ເອື້ອຍ ໂດຍ ທີແລກເອື້ອຍກໍຕົກໃຈ ແຕ່ວ່າເປັນຫຍັງເອື້ອຍຕ້ອງເປັນແບບນີ້? ແມ້ກະທັ່ງຈັບແຟັບ ທີ່ໄປຊັກເຄື່ອງນະ ໂຖງແຟັບນະ ເອື້ອຍຍັງຫຼຸດມື. ໂດຍ. ນະ ແລ້ວບັດນີ້ຫັ້ນ ພໍກິນຕົວນີ້ມາປຶບ ມືເອື້ອຍເລີ່ມດີແບບນີ້ມາ ເອື້ອຍເລີ່ມພູມໃຈລະ. ມື້ນັ້ນຂັບລົດເອື້ອຍກໍກຳພວງມາໄລໄດ້. ແຕ່ຈຸດຕາມມາ ນ້ອງຮູ້ບໍ່? ເຂົາເອີ້ນວ່າ secondary effect. ດີເນາະ. ແມ່ນ ນອກຈາກນີ້ດີ ໜ້າຕາຜິວພັນກະໃສຂຶ້ນ ແລ້ວບັດນີ້ຜິວເຮົາຕ້ອງ ມັນນຽນ ນຽນ ຄືຜິວເດັກນ້ອຍມື່ນໆ. ເອື້ອຍວ່າມັນສຸດຍອດ. ກ້ອນນີ້ແຫຼະ ກ້ອນນີ້ແຫຼະ ກ້ອນອັນ ເຂົາເອີ້ນວ່າກ້ອນໂກວິຕ້ານີ້ ມັນຄືກັບຂະໜອນ ມັນມີຄວາມໝາຍຫຼາຍ ມະຫາສານ. ເປັນແບບໃດລົດຊາດ? ລົດຊາດມັນຄືຈະຫອມ ໂດຍ ໝາກກ້ຽງ. ມັນມີສາມລົດ ມີລົດຊັອກໂກແລັດ ມີລົດໝາກກ້ຽງ ແລ້ວກໍມີລົດສະຕໍເບີຣີ. ທຳມະດາຄືຂະໜົມອົມ ກິນກໍແຊບອີກ. ເດັກນ້ອຍກິນກໍຢາກໄປຕິດດ້ວຍຊ້ຳໄປ ມັນກິນກໍແຊບ. ແຕ່ວ່າຄຸນນະພາບມັນສຸດຍອດ ໜຶ່ງໃນດຽວຢູ່ໃນຕົວນີ້.